ແຂວງຄຳມ່ວນ ໄດ້ປະກາດສ້າງຕັ້ງຫົກຕາແສງທີ່ຂຶ້ນກັບເມືອງຫີນບູນ ແລະ ເປັນເມືອງທຳອິດຂອງແຂວງ. ພິທີຈັດຂຶ້ນໃນວັນທີ 21 ເມສາ 2026 ເຂົ້າຮ່ວມມີທ່ານ ໄຊຊະນະ ໂຄດພູທອນ ເລຂາຄະນະບໍລິຫານງານພັກແຂວງຄຳມ່ວນ, ທ່ານ ຄຳສິງ ອໍລະວັນ ເລຂາຄະນະບໍລິຫານງານພັກເມືອງຫີນບູນ, ມີບັນດາການນຳຂອງແຂວງ, ການນຳຂັ້ນເມືອງ, ເລຂາພັກບ້ານ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ນິກອນ ຄຸດມະນີ ປະທານຄະນະກຳມະການປົກຄອງເມືອງຫີນບູນ ໄດ້ລາຍງານການກະກຽມສ້າງຕັ້ງຕາແສງໃນທົ່ວເມືອງຫີນບູນ ປະກອບມີ 100 ບ້ານ, ມີປະຊາກອນ 58,396 ຄົນ, ຍິງ 29,039 ຄົນ. ເມືອງຫີນບູນໄດ້ກະກຽມຄວາມພ້ອມໃນການສ້າງຕັ້ງຕາແສງ ໂດຍໄດ້ກຳນົດຈຳນວນຫົກຕາແສງ ປະກອບມີ ຕາແສງໂພນຕິ້ວ ມີ 21 ບ້ານ, ພົນລະເມືອງ 11,238 ຄົນ, ຍິງ 5,667 ຄົນ, ຕາແສງຄຳແກ້ວ ມີ 20 ບ້ານ, ພົນລະເມືອງ 10,526 ຄົນ, ຍິງ 5,332 ຄົນ, ຕາແສງຫີນບູນ ມີ 21 ບ້ານ, ພົນລະເມືອງ 14,951 ຄົນ, ຍິງ 7,337 ຄົນ, ຕາແສງຫາດໃຫຍ່ ມີ 17 ບ້ານ, ພົນລະເມືອງ 7,105 ຄົນ, ຍິງ 3,411 ຄົນ, ຕາແສງປຸງເໜືອ ມີເກົ້າບ້ານ, ພົນລະເມືອງ 7,584 ຄົນ, ຍິງ 3,886 ຄົນ, ຕາແສງເລົ່າຄາ ມີ 12 ບ້ານ, ພົນລະເມືອງ 6,992 ຄົນ, ຍິງ 3,406 ຄົນ.